ສະບາຍດີ ສະບາຍດີ ສະຫວັດດີຄັບ ສະຫວັດດີ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຢູ່ໃນປະເທດ ຫຼືວ່າຕ່າງປະເທດເນາະ. ມາພົບມາພໍ້ກັບບ່າວເບຍບ້ານສວນຄືເກົ່າຄືເດີມ. ມື້ນີ້ມີໂອກາດໄດ້ຖ່າຍນ້ຳມັນເຄື່ອງ ແລ້ວກໍມີໂອກາດຖ່າຍຄລິບນຳ. ເຮົາຊິຖ່າຍໃຫ້ພີ່ນ້ອງໄດ້ຊົມໄດ້ເບິ່ງເນາະ ເພາະວ່າຊ່າງເພິ່ນໄດ້ມາປ່ຽນນ້ຳມັນເຄື່ອງໃຫ້ພີ່ນ້ອງເອີຍ. ເພາະວ່າມັນຮອດແລ້ວເນາະ ວິ່ງມາຫຼາຍໝື່ນໂລເຕີບແຫຼະ ເຮົາກໍໄດ້ປ່ຽນເນາະ ເພື່ອຊິໃຫ້ລົດມັນວິ່ງສະດວກສະບາຍແດ່. ກໍມັນອືດພີ່ນ້ອງເອີຍ ຢຽບໄດ້ແຕ່ 100 ໜຶ່ງເນາະ ຢຽບໄດ້ແຕ່ 100 ດຽວໜຶ່ງພີ່ນ້ອງເອີຍ. ກໍໃຫ້ເພິ່ນປ່ຽນ ແລ້ວກໍລ້າງຫົວສີດຫົວຫຍັງມັນ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ປ່ຽນນ້ຳມັນເຄື່ອງເນາະ ແລ້ວກໍຊິໃຫ້ເພິ່ນປ່ຽນແອເຢັນບໍ່ມີດອກ ເພາະວ່າຊ່າງເພິ່ນຮັບສ້ອມຊື່ໆ ເພາະວ່າບໍ່ຊິໄປປ່ຽນນ້ຳຢາແອນຳພີ່ນ້ອງເອີຍ. ແຕ່ກໍບໍ່ໄດ້ໄປດອກເນາະ. ນີ້ກໍໃຫ້ຊ່າງເພິ່ນປ່ຽນແຕ່ນ້ຳມັນເຄື່ອງ ແລ້ວກໍລອງເບິ່ງ ເພາະວ່າແອມັນກໍບໍ່ເຢັນເນາະ ແອກໍໄດ້ຮ້ອນພີ່ນ້ອງເອີຍ ເພາະວ່ານ້ຳຢາມັນເບິດເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ.